ຄຸຍແຈ່ວປາແດກ ແຊບ ເຂົ້ານຳກັນພີ່ນ້ອງ ທາງຫຼັງບັນຍາກາດທົ່ງນາ. ກິນຊີ້ນກິນປາມື້ນີ້. ປາມັນ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ມື້ນີ້ມາພົບກັບຂ້າພະເຈົ້າ ບ່າວລາວເດັກກິມຈິ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຊ່ອງຢູທູບບ່າວລາວເດັກກິມຈິ ແຟນເພຈບ່າວລາວເດັກກິມຈິເນາະ. ມາກິນເຂົ້ານຳກັນພີ່ນ້ອງ ປີ້ງປາມື້ນີ້ ປີ້ງປາປີ້ງຊີ້ນ. ອາກາດກຳລັງເລີ່ມອຸ່ນໆໜ້ອຍໜຶ່ງ ຊິວ່າໜາວແຮງກໍບໍ່ໜາວ ພໍຢູ່ນອກໄດ້ ນຸ່ງເສື້ອສະບາຍໄດ້ ນຸ່ງເສື້ອແບບບໍ່ໜາປານໃດກໍໄດ້. ກິນຢູ່ໜ້າເຕົາເລີຍໂລດພີ່ນ້ອງ ມັນຊິຄ່ອຍແຊບ ປີ້ງນຳກິນນຳ. ຈິບເຂົ້າ ແຈ່ວບັກເຜັດ ແຈ່ວບັກເຜັດພີ່ນ້ອງ. ວັນພັກວັນຜ່ອນພີ່ນ້ອງເອີຍ ບໍ່ໄດ້ໄປໃສ ເລີຍມາກິນເຂົ້ານຳກັນພີ່ນ້ອງເອີຍ. ແຈ່ວປາແດກອົດຕົວະ ແຈ່ວປາແດກອົດຕົວະ ແຊບໆ ເຂົ້າໜຽວຮ້ອນໆ ມັນກໍສຸດແລ້ວເນາະ. ປານີ້ສຸກແລ້ວບໍ່ ປານີ້? ໂອ້ ປານີ້ຕ້ອງສຸກແລ້ວ. ກິນໜ້າເຕົາເລີຍເດີພີ່ນ້ອງເອີຍ. ມາ ມາ ກິນນຳກັນ ກິນກັບ ປັດເອົາເຂົ້ານີ້ ດຽວປັດໜຶ່ງແລ້ວກໍນີ້ເນາະ ເຂົ້າຍັງຮ້ອນໆຢູ່. ບັນຍາກາດທາງຫຼັງທົ່ງນາພີ່ນ້ອງເອີຍ ທົ່ງນາ ທົ່ງນາເກົາຫຼີ. ຍັບຍ້າຍທີ່ນັ່ງດີໆກ່ອນ ມັນຄວັນໄດ໋. ສຸກແລ້ວ ເຂົ້າທ່າຢູ່ເດ້. ໂອ້ ແຊບປານຫຍັງແລ້ວ ປີ້ງຮອດມາກິນເດີ. ແຕ່ວ່າຢາກມີກ້າງເວີຍ. ໄປຂາຍສົ່ງ ໂອ້ ແຊບເວີຍ. ເນື້ອມັນຄ້າຍໆຄືປານາງພີ່ນ້ອງ ປານາງບ້ານເຮົານະ ຄືກັນໂລດ. ໂອ້ ແຈ່ວເຜັດແຊບ. ໂອ້ຍ ຮ້ອນ ກິນຄາເຕົາມັນແຊບພີ່ນ້ອງເອີຍ. ເອີຍ ຮ້ອນ. ໂອ້ຍ ເຫ່ຍເບິດ. ມຸມມຳ. ກາກນ້ອຍໆ ກິນໄດ້ເບິດ. ຊີ້ນສາມຊັ້ນ. ໂອ້ ເອົາຕົວໃດກ່ອນ? ຕອນນີ້ກ່ອນຊະ. ໂອ້ ມີກ້າງເວີຍ. ຮ້ອນ ຮ້ອນ ຮ້ອນ. ປີ້ງນ້ຳກິນນ້ຳມັນກໍແຊບຄືກັນພີ່ນ້ອງເອີຍ. ປານີ້ ໂອ້ ແຊບເວີຍ ມາປີ້ງນີ້. ແຈ່ວປາແດກ. ເອົາໄປໄດ້ກໍໄດ້ຫວາເວີຍ. ມາເດີພີ່ນ້ອງ ກິນເຂົ້ານຳກັນເດີ ພີ່ນ້ອງທີ່ຢູ່ເກົາຫຼີ ຢູ່ຕ່າງປະເທດ ແລ້ວກໍຢູ່ທາງ ສປປ ລາວເນາະ. ມາ ມາກິນນຳກັນ ແຊບຫຼາຍມື້. ກິນເຂົ້າໜຽວ ຄຸຍແຈ່ວປາແດກ ປີ້ງປາ ປີ້ງຊີ້ນ. ກິນເຂົ້າໄປນຳ ມີເອຟເຟັກນຳເລີຍ. ບໍ່ເອຟເຟັກວ່າເຂົາເອີ້ນຫຍັງເກາະ ເອີ້ນຄວັນນະ ຄວັນຄືຄ້າຍເວທີຄອນເສີດນະ. ໂອ້ຍ ສາມຊັ້ນ. ແຈ່ວນີ້ກໍເຜັດໆ. ນີ້ ຊີ້ນສາມຊັ້ນພີ່ນ້ອງ ປີ້ງ ໂອ້. ຮ້ອນ. ຮູ້ສຶກວ່າປີ້ງປານີ້ແຊບເລີຍພີ່ນ້ອງເອີຍ ແຊບແຮງອີ່ຫຼີ. ເປັນຫຍັງບໍ່ຄ່ອຍໄດ້ປີ້ງຕິບໍ? ປີ້ງຊີ້ນຈັດຕະຫຼອດ ປີ້ງຊີ້ນ. ໂອ້ຍ ຮ້ອນໆ. ຮ້ອນໆໆ. ປານີ້ກໍບໍ່ໄດ້ໃສ່ຫຍັງຫຼາຍເດ້ ເກືອ ແປ້ງນົວໜ້ອຍດຽວ ແຊບປານຫຍັງເລີຍ. ຍິ່ງຈ້ຳຍິ່ງແຊບ ຍິ່ງຈ້ຳຍິ່ງເຜັດ. ປີ້ງປາແຊບຫຼາຍ ໄດ້ກິນປີ້ງປາຈົນຊິລືມປີ້ງຊີ້ນນະພີ່ນ້ອງ. ຕັກປີ້ງປາອີກກ່ອນ ບາດສະຄັກແກ່ບາດໜຶ່ງ. ໂອ້ ເຂົ້າກໍເບິດເປັນຕະຕິບນະ ສາມສີ່ປັ້ນເລີຍພີ່ນ້ອງ ປັ້ນມາໄດ້ປັ້ນໃຫຍ່ໆ. ວ້າ ບັນຍາກາດກໍດີໆ ຂ້າງຫຼັງອະ ເປັນທົ່ງນາ ຕາເວັນກຳລັງຂຶ້ນ ທົ່ງນາຂອງເກົາຫຼີ ເຂົາປູກມັນປູກເຂົ້າ ຂ້າງໂຮງງານ. ນັ່ງບໍ່ຢາກສຸພາບເດີພີ່ນ້ອງເດີ ຈັງຫວະບໍ່ໄດ້ປານໃດ ນັ່ງຈັງຫວະນີ້ແຫຼະ. ໂອ້ຍ ແຈ່ວນີ້ກໍແຊບໆ ແຕ່ຫາກເຜັດ ເຜັດແທ້ເຜັດວ່າ. ແລ້ວມື້ໜ້າຊິຕຳແຈ່ວໃຫ້ເບິ່ງ ສູດທາງບ້ານລາວລະກິມຈິ ວ່າຊິແຊບແທ້ບໍ່ ຊິຕຳໃຫ້ເບິ່ງຕົວຈິງໂລດ ເຮັດຫຍັງແດ່ ເຮັດຫຍັງແດ່. ແຊບ ໂອ້ຍ ປີ້ງຮ້ອນໆ ພີ່ນ້ອງເອີຍ ນີ້ ປີ້ງໜ້າເຕົາຈັ່ງຊີ້ດອກ ລວກມືລວກປາກກິນມັນຈັ່ງຄ່ອຍແຊບ ແຈ່ວກໍແຈ່ວເຜັດອີກ ໂອ້ຍ ເຂົ້າກັນອຳລຳໝົດແລ້ວ. ໂອ້ຍ ເຂົ້າເກືອບເບິດຕິບໜຶ່ງນະພີ່ນ້ອງ ເຂົ້າຕິບໜຶ່ງຈົນຂອນກົ້ນ. ມື້ນີ້ຈະເດີນອາຫານດີມື້ນີ້. ຮ້ອນ ຮ້ອນ. ອາກາດກໍດີ ດີແທ້ ດີແທ້ ດີມື້ນີ້. ປົກກະຕິນຸ່ງເສື້ອບາງໆ ຊິບໍ່ໄດ້ ໜາວຈິດ. ຕຳແຈ່ວປາແດກໃສ່ໃບຜັກບົ່ວ ໃສ່ຜັກບົ່ວແດງ. ສຽງຍົນ ທາງຍົນບິນຜ່ານ. ຄຳສຸດທ້າຍ ເອົາ ກຸຍແຈ່ວຄຳສຸດທ້າຍ. ສະບາຍຍາມມື້ໃຫຍ່ ບໍ່ເບິດຈັກກັນຊິ. ປາແຊບຫຼາຍວ່າຊັ້ນ. ເອົາ ເປັນຈັ່ງໃດກະ ຂໍຂອບໃຈພີ່ນ້ອງທີ່ໃຫ້ການຕິດຕາມຮັບຊົມເນາະພີ່ນ້ອງເນາະ. ເອົາ ມາຮອດສຸດທ້າຍ ທ້າຍສຸດແລ້ວພີ່ນ້ອງ ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວລາວ ແລະ ກິມຈິ ແຟນເພຈບ່າວລາວ ແລະ ກິມຈິເນາະພີ່ນ້ອງເນາະ. ຝາກກົດຕິດຕາມໄວ້ເດີພີ່ນ້ອງເດີ. ຂອບໃຈຫຼາຍ ສຳລັບມື້ນີ້ ພົບກັນໃໝ່ມື້ໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.